ຫຼັງຈາກທີ່ເລີກງານມາເນາະ ກໍຟ້າວມາ ເພາະວ່າຝົນຊິຕົກເນາະ. ຊ່ວງນີ້ຮູ້ສຶກວ່າຝົນນີ້ຕົກບ່ອຍໆ ແລະ ຕົກແທບທຸກມື້ເນາະ ເພາະວ່າມັນອາດຈະຕົກແບບວ່າສົ່ງທ້າຍຂອງປີນີ້ແລ້ວເນາະ. ບໍ່ຮູ້ວ່າໃຜຮູ້ສຶກຄືກັນເນາະ ວ່າວັນເວລານີ້ມັນຜ່ານໄປໄວໆເດ້ ແປັບໆດຽວຄືເບິດອີກແລ້ວພີ່ນ້ອງເນາະ. ຄືແບບໜ້າຝົນນີ້ກໍຊິເບິດອີກແລ້ວນີ້ ແລ້ວກໍເຂົ້າສູ່ລະດູໜາວ ພໍໜາວແລ້ວກໍແລ້ງ ແລ້ງແລ້ວກະມາຝົນຕໍ່ ຄືແບບວ່າມາຫາເງິນເກັບເງິນກໍແທບຈະບໍ່ທັນເລີຍພີ່ນ້ອງ. ຍັງບໍ່ທັນໄດ້ເງິນເປັນກ້ອນເປັນຫຍັງເລີຍພີ່ນ້ອງ. ຄວາມຝັນກໍບໍ່ຮູ້ວ່າຊິເປັນຈິງຕອນໃດເນາະ ຍັງເລື່ອນລອຍຢູ່. ບໍ່ຮູ້ວ່າຜູ້ໃດແດ່ແບບວ່າທຳຄວາມຝັນເປັນຈິງເນາະ. ສ່ວນເຮົານີ້ຍັງແບບວ່າວ້າເວ້ ຍັງເລື່ອນລອຍຢູ່ພີ່ນ້ອງ. ກໍສູ້ກັນໄປຫາກັນໄປເນາະ ຕາບໃດທີ່ເຮົາຍັງມີເຫື່ອມີແຮງພີ່ນ້ອງ ກໍຫາກັນໄປເນາະ. ເວົ້າເລື່ອງຫາເງິນນີ້ ມັນບໍ່ມີຄຳວ່າຢຸດຫາດອກພີ່ນ້ອງ. ຂະໜາດຄົນທີ່ເຂົາເຈົ້າລວຍເປັນໝື່ນໆລ້ານ ເຂົາເຈົ້າກໍຍັງຫາໄດ້ ເອົາຈິງໆເນາະ. ແຕ່ວ່າອາດຈະບໍ່ໄດ້ຫາຄືເຮົານະ ອາດຈະຫາຄົນລະຮູບແບບສຳລັບຄົນລວຍຊີ້ນະພີ່ນ້ອງເນາະ. ພາສາຢ່າງເຮົາແບບຊີ້ນະ ກໍຕ້ອງສູ້ ກໍຕ້ອງຫາພີ່ນ້ອງ. ຕາບໃດທີ່ເຮົາຍັງມີເຫື່ອມີແຮງ ຕາບໃດທີ່ເຮົາແບບວ່າຍັງມີລົມຫາຍໃຈຢູ່ ກໍສູ້ກັນໄປ ຫາກັນໄປພີ່ນ້ອງເນາະ. ເຮົາບໍ່ຮູ້ດອກວ່າຊິຫາເງິນຮອດມື້ໃດ ບໍ່ຮູ້ພີ່ນ້ອງ. ໃນຍຸກສະໄໝຍອມຮັບວ່າເງິນຄືທຸກຢ່າງແຫຼະເນາະ ຖ້າເຮົາບໍ່ຫາກໍຢູ່ບໍ່ໄດ້ ຫາຈົນກວ່າຊິບໍ່ມີແຮງຫາພຸ້ນແຫຼະພີ່ນ້ອງ ຫາໄປເລື້ອຍໆ.